ວິດີໂອຕໍ່ໄປນີ້ເປັນວິດີໂອຂອງນ້ອງນັກສຶກສາທີ່ມະຫາວິທະຍາໄລຈຳປາສັກ ທີ່ເຮັດກິດຈະກຳຈຳລອງເຫດການ ບົດສຳພາດຜູ້ສະໝັກທີ່ຜ່ານເຂົ້າຮອບສຳພາດງານ. ສະບາຍດີ. ສະບາຍດີ. ສະບາຍດີນ້ອງ. ກ່ອນທີ່ເຮົາຈະເລີ່ມສຳພາດນ້ອງ, ເອື້ອຍຢາກແນະນຳໃຫ້ນ້ອງຮູ້ຈັກກັບບັນດາທ່ານທີ່ຈະມາສຳພາດນ້ອງໃນມື້ນີ້ເນາະ. ຢູ່ຂ້າງມືເອື້ອຍກໍຄືທ່ານເມສາ, ເພິ່ນເປັນປະທານບໍລິສັດ. ຖັດໄປກໍຄືທ່ານສີເມືອງ, ເພິ່ນເປັນຮອງບໍລິສັດ. ສ່ວນເອື້ອຍເອງຊື່ອຳພອນ, ເຊິ່ງເປັນຝ່າຍວິຊາການເນາະ. ສະບາຍດີນ້ອງ. ຍິນດີຕ້ອນຮັບສູ່ບໍລິສັດຂອງພວກເຮົາ. ໃນມື້ນີ້ທີ່ນັດນ້ອງມາສຳພາດງານໃນຕຳແໜ່ງ IT Support. ຕາມທີ່ໄດ້ອ່ານປະຫວັດຫຍໍ້ຂອງນ້ອງມາແລ້ວ, ອ້າຍຢາກໃຫ້ນ້ອງເລົ່າປະຫວັດຫຍໍ້ຂອງນ້ອງອີກໃຫ້ພວກເຮົາຮັບຟັງ. ໂດຍກ່ອນອື່ນໝົດເນາະ, ຂໍກາບສະບາຍດີທ່ານກຳມະການທັງສາມທ່ານອີກເທື່ອໜຶ່ງເນາະ. ທີ່ນ້ອງມາສຳພາດໃນມື້ນີ້, ນ້ອງໄດ້ຮັບການຄັດເລືອກຈາກບໍລິສັດ. ນ້ອງມີຊື່ວ່າ ວັນໄຊ, ຈົບມາຈາກມະຫາວິທະຍາໄລຈຳປາສັກ, ຄະນະເສດຖະສາດຄຸ້ມຄອງ ແລະ ສາຂາການຕະຫຼາດ. ທີ່ນ້ອງເລືອກສະໝັກໃນຕຳແໜ່ງ IT Support ເພາະວ່ານ້ອງໄດ້ມີປະສົບການທາງດ້ານ IT ຫຼາຍພໍສົມຄວນ ແລະ ທີ່ຜ່ານມານ້ອງໄດ້ຮຽນຄອດອອນລາຍ ແລະ ໄດ້ຮັບໃບປະກາດຈາກການຮຽນຄອດອອນລາຍ. ທີ່ຜ່ານມານ້ອງໄດ້ລົງຝຶກງານຢູ່ບໍລິສັດມະຫາໄຊ ແລະ ນ້ອງກໍໄດ້ເກັບກ່ຽວປະສົບການຫຼາຍຢ່າງຈາກການລົງຝຶກງານໃນຄັ້ງນັ້ນ. ໂອເຄ ດີຫຼາຍ. ຊັ້ນຕໍ່ໄປເອື້ອຍຢາກໃຫ້ນ້ອງລອງເວົ້າຈຸດແຂງຂອງນ້ອງວ່ານ້ອງມີຈຸດແຂງດ້ານໃດແດ່? ໂດຍຈຸດແຂງຂອງນ້ອງ, ນ້ອງເປັນຄົນທີ່ມີອັດທະຍາໄສດີ, ເປັນຄົນອາລົມດີ, ເຂົ້າກັບສັງຄົມໄດ້ງ່າຍ ແລະ ນ້ອງຍັງສາມາດເຮັດວຽກຄົນດຽວ ແລະ ເປັນທີມໄດ້. ນ້ອງຍັງສາມາດປະກອບມາຄອມພິວເຕີ ແລະ ລົງໂປຣແກຣມພື້ນຖານໄດ້. ນ້ອງພໍຈະເລົ່າໃຫ້ຟັງໄດ້ບໍ່ວ່າ ຜ່ານມານ້ອງໄດ້ພັດທະນາເວັບໄຊ ຫຼື ໂປຣແກຣມໃດແດ່? ໂດຍທີ່ຜ່ານມານ້ອງໄດ້ພັດທະນາເວັບໄຊໃຫ້ແກ່ບໍລິສັດ ທີ່ຈະຈັດໂປຣໂມຊັນໃຫ້ແກ່ລູກຄ້າຂອງເພິ່ນນັ້ນ ແລະ ນ້ອງຍັງສາມາດຕອບແຊັດລູກຄ້າ ແລະ ສ້າງເພຈເຟສບຸກ, ຊ່ອງຢູທູບໃຫ້ແກ່ຕົນເອງ. ໂອເຄເນາະ, ພວກເຮົາຈະໃຫ້ນ້ອງເວົ້າກ່ຽວກັບປະສົບການທີ່ນ້ອງຄິດວ່າມັນເປັນສິ່ງທ້າທາຍສຳລັບນ້ອງ ໃນຕອນທີ່ນ້ອງໄປເຮັດວຽກໃນບໍລິສັດເຫຼົ່ານັ້ນ ຖ້າຫາກວ່າມີເນາະ. ໂດຍສິ່ງທີ່ທ້າທາຍທີ່ນ້ອງໄດ້ພົບເຫັນໃນຕອນນັ້ນແມ່ນມີຫຼາຍ, ແຕ່ອັນຫຼັກໆອາດຈະເປັນລູກຄ້າທີ່ເພິ່ນຍັງຮູ້ສຶກງົງ, ເພິ່ນອາຍຸຫຼາຍ, ເພິ່ນຍັງບໍ່ທັນເຂົ້າໃຈກ່ຽວກັບທາງດ້ານ ບໍ່ວ່າຈະເປັນຄອມພິວເຕີ ແລະ ສະມາດໂຟນ. ນ້ອງກໍຈະມີວິທີແກ້ໄຂ ອະທິບາຍໃຫ້ເພິ່ນໃນແຕ່ລະຂັ້ນຕອນໃຫ້ເພິ່ນເຂົ້າໃຈໄດ້ງ່າຍ ແລະ ກະທັດຮັດທີ່ສຸດ. ພວກເຮົາມີແຜນຈະຈ້າງນ້ອງໃນຕຳແໜ່ງງານນີ້, ນ້ອງຈະນຳເອົາຄວາມສາມາດ ແລະ ປະສົບການໂຕໃດມາຊ່ອຍພັດທະນາໃຫ້ບໍລິສັດເຮົາດີຂຶ້ນ? ໂດຍຖ້ານ້ອງໄດ້ຮັບຈ້າງໃນຕຳແໜ່ງນີ້, ນ້ອງຈະເອົາຄວາມຮູ້ຄວາມສາມາດທີ່ນ້ອງມີນັ້ນມາພັດທະນາ ແລະ ຊ່ວຍເຫຼືອໃຫ້ບໍລິສັດຈະເລີນກ້າວໜ້າ. ຂອບໃຈສຳລັບຄຳຕອບນ້ອງ. ກ່ອນທີ່ເຮົາຈະຈົບບົດສຳພາດນີ້, ນ້ອງມີຫຍັງຢາກຈະຖາມທາງພວກເຮົາເພີ່ມເຕີມບໍ່? ໂດຍຖ້າເປັນໄປໄດ້ ນ້ອງຢາກຖາມເລື່ອງເງິນເດືອນ ແລະ ສະຫວັດດີການທາງບໍລິສັດມີຫຍັງແດ່? ສຳລັບບໍລິສັດຂອງພວກເຮົາຈະມີເງິນເດືອນໃຫ້ຕາມລາຄາຄ່າຈ້າງ, ມີປະກັນໄພ ແລະ ມີສະຫວັດດີການໃຫ້. ເຮົາຈະມີມື້ພັກໃຫ້ 10 ມື້ ແລ້ວກະມີມື້ລາປ່ວຍ 30 ມື້. ຖ້າວ່ານ້ອງເຮັດວຽກບໍ່ຂາດເກີນ ຫຼື ໝັ່ນຂະຫຍັນຮຽນ, ເຮົາກໍຈະມີໂບນັດຂອງພະນັກງານດີເດັ່ນໃຫ້ເນາະ. ໂດຍ ດີຫຼາຍ. ຖ້າເປັນໄປໄດ້ ນ້ອງຢາກຖາມວ່ານ້ອງຈະໄດ້ຮັບຜົນການຕອບແທນແນວໃດ? ທາງພວກເຮົາຈະແຈ້ງຜົນການສຳພາດຄັ້ງນີ້ໃຫ້ນ້ອງພາຍໃນອາທິດນີ້, ໃຫ້ນ້ອງໝັ່ນກວດອີເມວເລື້ອຍໆ. ຫວັງວ່າເຮົາຈະໄດ້ເຫັນພ້ອມກັນ. ສະບາຍດີນ້ອງ, ກ່ອນທີ່ເຮົາຈະເລີ່ມສຳພາດນ້ອງ, ເອື້ອຍຢາກແນະນຳໃຫ້ ໂດຍກ່ອນອື່ນໝົດ ຂໍກາບສະບາຍດີທ່ານກຳມະການທັງສາມທ່ານອີກເທື່ອໜຶ່ງ. ສັດ ກໍຍັງບໍ່ເຫັນກັບເລີຍ.